ປີ 2025 ນັກທ່ອງທ່ຽວເຂົ້າມາທ່ຽວນະຄອນຫຼວງວຽງຈັນຫຼາຍກວ່າ 2.2 ລ້ານເທື່ອຄົນ, ຄາດຄະເນລາຍຮັບໄດ້ 621 ລ້ານກວ່າໂດລາ. ວັນທີ 27 ມັງກອນ 2026 ທ່ານ ພອນຈັນ ແພງພູວັນ ຮອງຫົວໜ້າພະແນກວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງວຽງຈັນ ໄດ້ຜ່ານບົດສະຫຼຸບການເຄື່ອນໄຫວວຽກງານໄລຍະ 1 ປີຜ່ານມາ ແລະ ແຜນການຕໍ່ໜ້າ ຕໍ່ກອງປະຊຸມສະຫຼຸບວຽກງານວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026. ທ່ານ ພອນຈັນ ແພງພູວັນ ໃຫ້ຮູ້ວ່າ ນັບແຕ່ເດືອນມັງກອນຫາເດືອນທັນວາ 2025 ມີນັກທ່ອງທ່ຽວເຂົ້າມາທ່ຽວນະຄອນຫຼວງວຽງຈັນ 2,213,336 ເທື່ອຄົນ, ນັກທ່ອງທ່ຽວພາຍໃນ 75,349 ເທື່ອຄົນ, ແຜນການປີ 2025 ໃຫ້ໄດ້ 2 ລ້ານເທື່ອຄົນ, ຄາດຄະເນລາຍຮັບຈາກນັກທ່ອງທ່ຽວທີ່ເຂົ້າມາທ່ຽວຊົມນະຄອນຫຼວງວຽງຈັນໄດ້ 621,481,210 ໂດລາສະຫະລັດ, ທຽບໃສ່ແຜນການປີໃຫ້ໄດ້ 600 ລ້ານໂດລາສະຫະລັດ, ຖືວ່າລື່ນແຜນທີ່ວາງໄວ້.